ສະບາຍດີອາຈານ, ນ້ອງຊື່ ສົມມະໂນ ຕາງໜ້າກຸ່ມຂຶ້ນລາຍງານ. ວິຊາບໍລິຫານຄວາມສ່ຽງການເງິນຈຸລະພາກ, ສອນໂດຍອາຈານ ຄຳປອກ, ຫ້ອງ BM122. ສະມາຊິກໃນກຸ່ມມີ ທ້າວ ແມງມົວ, ທ້າວ ເລົ່າທຸຢ່າງ ແລະ ທ້າວ ສົມມະໂນ. ຫົວຂໍ້ ສຶກສາປັດໄຈທີ່ກໍ່ໃຫ້ເກີດຄວາມສ່ຽງໃນການປ່ອຍກູ້ຂອງທະນາຄານພັດທະນາລາວ ສາຂາຊຳເໜືອ. ໜຶ່ງ, ຄວາມເປັນມາ ແລະ ຄວາມສຳຄັນຂອງບັນຫາ. ລະບົບເສດຖະກິດຂອງມະນຸດມີວິວັດທະນາການປ່ຽນແປງໄປຕາມເສດຖະກິດ ເພື່ອສະໜອງຄວາມຕ້ອງການຂອງຕົນ ແລະ ຊຸມຊົນ, ໂດຍເລີ່ມຕັ້ງແຕ່ມີການແລກປ່ຽນສິນຄ້າເຊິ່ງກັນແລະກັນຂອງມະນຸດ ມາເປັນການໃຊ້ສື່ກາງການແລກປ່ຽນ ຈາກແຮ່ທາດທີ່ຄົງທົນມາເປັນຫຼຽນ ແລະ ພາຫະນະບັດ ຈົນໃນທີ່ສຸດກໍໄດ້ນຳໃຊ້ສິນເຊື່ອເຂົ້າໃນ ເພື່ອອຳນວຍຄວາມສະດວກ, ເຊິ່ງກໍ່ໃຫ້ເກີດການຂະຫຍາຍຕົວທາງດ້ານການຄ້າ ແລະ ເສດຖະກິດ, ຕະຫຼອດເຖິງການພັດທະນາລະບົບທະນາຄານ, ເຊິ່ງເປັນສະຖາບັນການເງິນທີ່ສຳຄັນທາງດ້ານເສດຖະກິດ, ເພື່ອເຮັດໃຫ້ສື່ກາງລະຫວ່າງຜູ້ອອມເງິນ ແລະ ຜູ້ລົງທຶນ. ສິນເຊື່ອເລີ່ມມີບົດບາດຫຼາຍຂຶ້ນຕັ້ງແຕ່ ຄ.ສ. 1300 ເປັນຕົ້ນມາ, ເພາະມະນຸດເລີ່ມມີການຄິດຄ່າຕອບແທນເປັນອັດຕາດອກເບ້ຍໃນການຕິດຕໍ່ຊື້ຂາຍສິນຄ້າ ຫຼື ກູ້ຢືມເງິນລະຫວ່າງກັນແລະກັນ. ຕໍ່ເນື່ອງມາ ຊັບພະຍາກອນມະນຸດມີການທີ່ມີຢູ່ໃນຈຳກັດ ໃນຂະນະມີຄວາມຕ້ອງການໃຊ້ຊັບພະຍາກອນໃນການດຳລົງຊີວິດ ແລະ ການຢູ່ລອດໃນສັງຄົມມີຢູ່ຢ່າງຫຼວງຫຼາຍ. ການມີສິນເຊື່ອໃນສັງຄົມຍ່ອມມີຜົນສະທ້ອນໃຫ້ເຫັນເຖິງການມີສິນທຳຂອງສັງຄົມນັ້ນດ້ວຍ, ເພາະການມີສິນເຊື່ອຫຼາຍຍ່ອມສະແດງເຖິງຄວາມໜ້າເຊື່ອຖື ແລະ ຄວາມໄວ້ວາງໃຈຂອງຄົນໃນສັງຄົມນັ້ນ. ມາເຖິງປັດຈຸບັນ, ສິນເຊື່ອມີບົດບາດສຳຄັນ ແລະ ມີຄວາມສຳຄັນໃນເສດຖະກິດ, ໂດຍສະເພາະລະບົບເສດຖະກິດ ສປປ ລາວເຮົາ, ເຊິ່ງກໍເປັນປະເທດໜຶ່ງທີ່ໄດ້ຮັບການພັດທະນາເສດຖະກິດສັງຄົມໃຫ້ມີຄວາມຕ້ອງການແຫຼ່ງທຶນຂຶ້ນຫຼາຍຂຶ້ນເລື້ອຍໆ ແລະ ທະນາຄານພັດທະນາລາວ ສາຂາຊຳເໜືອ ກໍເປັນທະນາຄານໜຶ່ງທີ່ມີເປົ້າໝາຍສະໜອງແຫຼ່ງທຶນໃຫ້ແກ່ທຸລະກິດຂະໜາດນ້ອຍ ແລະ ກາງ ຫຼືວ່າ SME ເຊິ່ງທະນາຄານພັດທະນາລາວ ສາຂາຊຳເໜືອ ໄດ້ເປັນຕົວແທນໃນການສະໜອງເງິນທຶນໃຫ້ແກ່ບັນດາລູກຄ້າທີ່ດຳເນີນທຸລະກິດຂະໜາດນ້ອຍ ແລະ ກາງ ໃນຂອບເຂດແຂວງຫົວພັນ ເພື່ອຊຸກຍູ້ໃຫ້ແກ່ເສດຖະກິດຂອງແຂວງຫົວພັນມີການຂະຫຍາຍຕົວຂຶ້ນ. ທະນາຄານຈຳເປັນຕ້ອງຫຼີກລ່ຽງຄວາມສ່ຽງໃນການປ່ອຍກູ້ສິນເຊື່ອໃຫ້ມີໜີ້ບໍ່ເກີດດອກອອກຜົນ ຫຼື NPL ໜ້ອຍທີ່ສຸດ, ເຮັດໃຫ້ໜີ້ດັ່ງກ່າວບໍ່ເກີນ 1% ຂອງຍອດລວມສິນເຊື່ອທັງໝົດຂອງທະນາຄານພັດທະນາລາວ ສາຂາສຳນັກງານໃຫຍ່ວາງອອກ ຫຼື ບໍ່ໃຫ້ເກີນ 3% ຂອງລວມຍອດສິນເຊື່ອທັງໝົດທີ່ທະນາຄານແຫ່ງ ສປປ ລາວ ກຳນົດໄວ້. ເພື່ອຫຼີກລ່ຽງຄວາມສ່ຽງໃນການປ່ອຍສິນເຊື່ອນັ້ນ, ທະນາຄານພັດທະນາລາວ ສາຂາຊຳເໜືອ ຕ້ອງຮູ້ທີ່ມາຂອງບັນຫາທີ່ເກີດຂຶ້ນຈາກການປ່ອຍສິນເຊື່ອ. ດັ່ງນັ້ນ, ພວກຂ້າພະເຈົ້າຈຶ່ງມີຄວາມສົນໃຈຢາກສຶກສາຫົວຂໍ້ ປັດໄຈທີ່ມີການເກີດຄວາມສ່ຽງຂອງການປ່ອຍກູ້ຂອງທະນາຄານພັດທະນາລາວ ສາຂາຊຳເໜືອ ເພື່ອຄົ້ນຄວ້າບັນດາປັດໄຈທີ່ສົ່ງຜົນໄປໃນທາງລົບໃນການປ່ອຍກູ້ຂອງທະນາຄານ. ທະນາຄານພັດທະນາລາວໄດ້ດຳເນີນງານຢ່າງເປັນທາງການໃນວັນທີ 9 ເມສາ 2003 ຕາມຂໍ້ຕົກລົງວ່າດ້ວຍການລວມຕົວຂອງທະນາຄານເຂົ້າກັນຄື ທະນາຄານລາວໃໝ່ຈຳກັດ ແລະ ທະນາຄານລ້ານຊ້າງຈຳກັດ, ໂດຍອີງໃສ່ມະຕິການລົງຂອງນາຍົກກະຊວງການເງິນເລກທີ 058/ກງ. ທະນາຄານພັດທະນາລາວ ສຳນັກງານໃຫຍ່ຕັ້ງຢູ່ອາຄານເລກທີ 013 ຖະໜົນສຸພານຸວົງ, ບ້ານສີຫອມ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ຈຸດປະສົງຂອງການສຶກສາແມ່ນມີສອງຈຸດປະສົງຄື ສຶກສາປັດໄຈທີ່ກໍ່ໃຫ້ເກີດຄວາມສ່ຽງຕໍ່ການປ່ອຍກູ້ແກ່ລູກຄ້າຂອງທະນາຄານພັດທະນາລາວ ສາຂາຊຳເໜືອ. ສອງ ແມ່ນສຶກສາວິທີການແກ້ໄຂເພື່ອຫຼຸດຜ່ອນຄວາມສ່ຽງໃນການປ່ອຍກູ້ໃນຕໍ່ໜ້າຂອງທະນາຄານພັດທະນາລາວ ສາຂາຊຳເໜືອ. ສາມ, ຂອບເຂດການສຶກສາ. ໜຶ່ງ, ຂອບເຂດດ້ານເນື້ອໃນ. ການຂຽນບົດໂຄງການຄັ້ງນີ້ແມ່ນ ພວກຂ້າພະເຈົ້າໄດ້ລົງເລິກສຶກສາຄົ້ນຄວ້າວິໄຈການບໍລິການສິນເຊື່ອ ແລະ ປັດໄຈທີ່ກໍ່ໃຫ້ເກີດຄວາມສ່ຽງໃນການປ່ອຍກູ້ຂອງທະນາຄານພັດທະນາລາວ ສາຂາຊຳເໜືອ ຕັ້ງແຕ່ປີ 2010 ຈົນເຖິງປີ 2013. ສອງ ແມ່ນຂອບເຂດດ້ານສະຖານທີ່. ສຶກສາຄົ້ນຄວ້າວິໄຈສະເພາະທາງດ້ານຄວາມສ່ຽງຂອງການປ່ອຍກູ້ຂອງທະນາຄານໃຫ້ແກ່ທຸລະກິດຂະໜາດນ້ອຍ ແລະ ກາງ. ສີ່ ຜູ້ວິໄຈທີ່ກ່ຽວຂ້ອງ ແພງສະຫວັນ ປະສົມສຸກ ໄດ້ສຶກສາຜົນການດຳເນີນດ້ານສິນເຊື່ອຂອງທະນາຄານການຄ້າຕ່າງປະເທດ, ການດຳເນີນການປ່ອຍກູ້ສິນເຊື່ອຂອງທະນາຄານການຄ້າຕ່າງປະເທດລາວ ສຳນັກງານໃຫຍ່, ເຊິ່ງໃນການສຶກສາຄັ້ງນີ້ແມ່ນວິເຄາະແບບຜັນພັນລະນາ ເພື່ອພັນລະນາພາບລວມ ແລະ ຜົນການດຳເນີນງານຂອງການປ່ອຍກູ້ຂອງທະນາຄານການຄ້າສາຂາສຳນັກງານໃຫຍ່, ວິເຄາະບັນດາຕົວເລກສະຖິຕິ, ຮູບອະທິບາຍກ່ຽວກັບສະພາບທົ່ວໄປຂອງການປ່ອຍສິນເຊື່ອ. ຜົນການສຶກສາສາມາດສະຫຼຸບໄດ້ດັ່ງນີ້. ການສຶກສາທາງດ້ານສິນເຊື່ອຂອງທະນາຄານການຄ້າຕ່າງປະເທດລາວ ມະຫາຊົນ ສຳນັກງານໃຫຍ່ ໃນໄລຍະປີ 2007 ຫາ 2010 ແມ່ນມີການຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງສັງເກດໄດ້ຈາກການຂະຫຍາຍຕົວຂອງປະລິມານສິນເຊື່ອທີ່ເພີ່ມຂຶ້ນ ແລະ ການຫຼຸດລົງຂອງໜີ້ເກີນກຳນົດ. ໃນນັ້ນ ປີ 2007 ຍອດການປ່ອຍສິນເຊື່ອແມ່ນ 206.22 ຕື້ກີບ, ເພີ່ມຂຶ້ນເປັນ 1.164.22 ຕື້ກີບ. ໃນນີ້ 2010 ສາເຫດທີ່ພາໃຫ້ເກີດປະລິມານການປ່ອຍສິນເຊື່ອໃນປີ 2010 ເພີ່ມສູງຂຶ້ນເກືອບຫົກເທົ່າຕົວ ທຽບໃສ່ປີ 2007 ຍ້ອນມີການຂະຫຍາຍຕົວການລົງທຶນໃນທຸກຂະແໜງການ ເຊັ່ນ ການຄ້າ, ຂະແໜງການຜະລິດ, ຂະແໜງການກໍ່ສ້າງ, ການກະສິກຳ ແລະ ການບໍລິການເປັນຫຼັກ. ນອກຈາກນີ້ ຍອດໜີ້ເກີນກຳນົດກໍສາມາດຫຼຸດປະລິມານໜີ້ໄດ້ໃນປີ 2007. ຍອດໜີ້ເກີນກຳນົດແມ່ນ 240.40 ຕື້ກີບ, ຫຼຸດລົງເຫຼືອ 58.51 ຕື້ກີບໃນປີ 2009 ແລະ 68.13 ຕື້ກີບໃນປີ 2010. ໂດຍທ່ານ ໄຊຊະນະ ພັນທະວົງ ສຶກສາການຄຸ້ມຄອງຄວາມສ່ຽງຂອງສິນເຊື່ອທະນາຄານພັດທະນາລາວ. ສຶກສາຄັ້ງນີ້ແມ່ນມີຈຸດປະສົງຫຼັກເພື່ອສຶກສາເຖິງຄວາມສ່ຽງທີ່ເກີດຂຶ້ນຕໍ່ການໃຫ້ສິນເຊື່ອຂອງທະນາຄານພັດທະນາລາວ ແມ່ນເກີດຂຶ້ນສອງສາເຫດຄື ກ່ອນປ່ອຍກູ້ສິນເຊື່ອ, ການວິເຄາະຖານະການເງິນ, ວິເຄາະລູກຄ້າຍັງເບົາບາງ ແລະ ຂາດການເອົາໃຈໃສ່ເຖິງແຫຼ່ງລາຍຮັບຕົ້ນຕໍທີ່ຈະນຳມາຊຳລະທັງຕົ້ນທຶນ ແລະ ດອກເບ້ຍໃຫ້ກັບທະນາຄານ. ທຸລະກິດການຜະລິດຖືກໄພທຳມະຊາດຂົ່ມຂູ່, ຂາຍຜົນຜະລິດບໍ່ໄດ້ ແລະ ຫຼື ໄດ້ນ້ອຍ, ລາຄາຕົກຕ່ຳ, ລູກຄ້າເງິນກູ້ບໍ່ສາມາດປະຕິບັດງວດຊຳລະຕົ້ນທຶນ ແລະ ດອກເບ້ຍໃຫ້ທະນາຄານໄດ້. ການສຶກສາຄັ້ງນີ້ໄດ້ສຶກສາລູກຄ້າທີ່ມານຳໃຊ້ຂະແໜງການຄ້າ, ສິນຄ້າສົ່ງອອກ, ກະສິກຳ ແລະ ປ່າໄມ້, ອຸດສາຫະກຳຄົມມະນາຄົມ ແລະ ອື່ນໆ ເອົາມາວິ ການສຶກສາຄັ້ງນີ້ໄດ້ສຶກສາຂໍ້ມູນລູກຄ້າທີ່ມານຳໃຊ້ຂະແໜງບໍລິການການຄ້າ, ສິນຄ້າສົ່ງອອກ, ກະສິກຳ, ປ່າໄມ້, ອຸດສາຫະກຳຄົມມະນາຄົມ ແລະ ອື່ນໆ ເອົາມາວິເຄາະສົມທຽບລະຫວ່າງແຫຼ່ງທຶນ ແລະ ການນຳໃຊ້ທຶນ ເພື່ອຊອກຫາອັດຕາສ່ວນສິນເຊື່ອທີ່ລູກຄ້າຄ້າງຊຳລະເປັນ NPL ເພື່ອສົ່ງຜົນກະທົບເຖິງລາຍຮັບທີ່ເຮັດໃຫ້ທະນາຄານຂາດທຶນຢ່າງຕໍ່ເນື່ອງ, ສົ່ງຜົນກະທົບເຖິງແຫຼ່ງທຶນ ແລະ ຂອງທະນາຄານ, ທະນາຄານຂາດສະພາບຄ່ອງ ຖ້າບໍ່ມີວິທີການ, ມາດຕະການທີ່ເດັດຂາດ ຈະເຮັດໃຫ້ທະນາຄານດຳເນີນທຸລະກິດຝືດເຄືອງ. ຜົນການສຶກສາ. ຜ່ານການສຶກສາ ແລະ ຂຽນບົດໂຄງການ ຫົວຂໍ້ ສຶກສາປັດໄຈທີ່ກໍ່ໃຫ້ເກີດຄວາມສ່ຽງໃນການປ່ອຍກູ້ຂອງທະນາຄານພັດທະນາລາວ ສາຂາຊຳເໜືອ, ຜູ້ສຶກສາສາມາດສະຫຼຸບຈາກການສຶກສາຂໍ້ມູນຕ່າງໆທີ່ໄດ້ວິເຄາະເບື້ອງຕົ້ນ, ລວມທັງຂໍ້ມູນສຳພາດພະນັກງານສິນເຊື່ອຂອງທະນາຄານພັດທະນາລາວ ສາຂາຊຳເໜືອ, ເຫັນວ່າປັດໄຈທີ່ກໍ່ໃຫ້ເກີດຄວາມສ່ຽງຕໍ່ການປ່ອຍກູ້ຂອງທະນາຄານ ແມ່ນເກີດມາຈາກລູກຄ້າເປັນສ່ວນຫຼາຍ. ປັດໄຈທີ່ກໍ່ໃຫ້ເກີດຄວາມສ່ຽງຕໍ່ການປ່ອຍກູ້ຂອງທະນາຄານ ເກີດມາຈາກສອງປັດໄຈຄື ປັດໄຈພາຍໃນ ແລະ ປັດໄຈພາຍນອກ. ປັດໄຈພາຍໃນທະນາຄານ. ປັດໄຈພາຍໃນທະນາຄານ, ຄວາມສ່ຽງທີ່ເກີດຂຶ້ນພາຍໃນທະນາຄານ ເປັນປັດໄຈທີ່ເກີດຂຶ້ນຈາກຄວາມຜິດພາດຂອງພະນັກງານ ຄື ການຕິດຕາມການນຳໃຊ້ເງິນກູ້ຂອງລູກຄ້າເພື່ອການປ່ອຍກູ້ໄປແລ້ວຍັງບໍ່ທັນໄດ້ດີ ແລະ ການຮຽກເກັບຄືນໜີ້ຍັງບໍ່ທັນມີປະສິດທິພາບ. ພະນັກງານຍັງບໍ່ທັນຊຳລານການວິເຄາະສິນເຊື່ອເທົ່າທີ່ຄວນ, ຍັງບໍ່ທັນມີປະສົບການພຽງພໍສຳລັບການພິຈາລະນາຖານະ ທາງການເງິນຂອງລູກຄ້າ. ການປະເມີນຫຼັກຊັບຄ້ຳປະກັນຂອງລູກຄ້າອາດສູງກວ່າລາຄາຕົວຈິງ ແລະ ບາງຄັ້ງເຂົາກໍກວດກາຄວາມຖືກຕ້ອງ ແລະ ສະພາບຕົວຈິງຂອງຫຼັກຊັບຄ້ຳປະກັນຍັງບໍ່ທັນມີປະສິດທິພາບ. ນະໂຍບາຍການປ່ອຍກູ້ຂອງທະນາຄານຍັງບໍ່ລັດກຸມ, ເຮັດໃຫ້ການປະເມີນລູກຄ້າບໍ່ໄດ້ຕາມມາດຕະຖານ. ປັດໄຈຄວາມສ່ຽງທີ່ເກີດພາຍນອກທະນາຄານ. ປັດໄຈຄວາມສ່ຽງທີ່ເກີດພາຍນອກທະນາຄານແມ່ນປັດໄຈທີ່ເກີດມາຈາກລູກຄ້າ ແລະ ສະພາບແວດລ້ອມ ຄື ລູກຄ້າເປັນບຸກຄົນທີ່ໄດ້ຮັບການສະໜັບສະໜູນຈາກຂັ້ນເທິງ, ເຊິ່ງບັນດາແຫຼ່ງທຶນຊຳລະຕິດພັນກັບງົບປະມານຂອງລັດ, ເຮັດໃຫ້ການຕິດຕາມເກັບຄືນໜີ້, ໂດຍສະເພາະແມ່ນໂຄງການກໍ່ສ້າງພື້ນຖານໂຄງລ່າງທີ່ເປັນສາທາລະນະ ແລະ ຂຶ້ນກັບລັດ. ລູກຄ້າໃຊ້ເງິນບ້ວງກູ້ຢືມນັ້ນບໍ່ຖືກເປົ້າໝາຍ, ກໍຄືການກູ້ແລ້ວບອກວ່າຈະເອົາໄປດຳເນີນທຸລະກິດ ແລະ ໄປໃຊ້ຈ່າຍຢ່າງອື່ນ. ລູກຄ້າບໍ່ມີຄວາມຕັ້ງໃຈໃນການຊຳລະເງິນກູ້, ແກ້ໄຂການຊຳລະໜີ້ສິນກູ້ ແລະ ບໍ່ໃຫ້ການຮ່ວມມືກັບທະນາຄານ ແລະ ຫາວິທີການແກ້ການຊຳລະໜີ້ສິນ. ລູກຄ້ານຳເອົາຫຼັກຊັບຂອງຜູ້ອື່ນທີ່ທະນາຄານຕ້ອງຂາຍຫຼັກຊັບໃນການຄ້ຳປະກັນເງິນກູ້, ເຮັດໃຫ້ມີຄວາມຫຍຸ້ງຍາກເວລາຄ້ຳປະກັນຂອງລູກຄ້າເພື່ອຊຳລະເງິນກູ້. ກິດຈະກຳຂອງລູກຄ້າຖືກທຳລາຍໂດຍສະພາບແວດລ້ອມທຳມະຊາດ. ກິດຈະກຳຂອງລູກຄ້າມີບັນຫາເນື່ອງຈາກການປ່ຽນແປງຂອງສະພາບເສດຖະກິດໂດຍມີການແຂ່ງຂັນສູງ. ບົດລາຍງານຂອງກຸ່ມກໍໝົດພຽງເທົ່ານີ້. ຂອບໃຈ.